ຊາດຄັ້ງທີ 11 ທີ່ແຂວງຊຽງຂວາງ ໃນລະຫວ່າງວັນທີ 22 ມີນາ ຫາວັນທີ 1 ເມສາ 2020. ເຂົ້າຮ່ວມ ພວກເຮົາຂໍສຽງຕົບມືຕ້ອນຮັບທ່ານປະລິນຍາເອກ ອາດສະພັງທອງ ສີພັນດອນ ຮອງເຈົ້າຄອງນະຄອນຫຼວງວຽງຈັນ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ຮອງເຈົ້າຄອງນະຄອນຫຼວງວຽງຈັນທີ່ເຄົາລົບນັບຖືຢ່າງສູງ, ບັນດາທ່ານແຂກມີກຽດທີ່ມາຮ່ວມໃນງານແຂ່ງຂັນຄັ້ງນີ້ ຮັກແພງ ການນຳຂັ້ນສູງຂອງນະຄອນຫຼວງວຽງຈັນ ແລະ ພ້ອມດ້ວຍແຂກທີ່ຖືກເຊີນ ກຳລັງຈະກຽມປ່ອຍພູເປົ້າ. ເອົາ ຮຽນເຊີນ ຮຽນເຊີນ ການກຽມປ່ອຍ ເປັນສັນຍະລັກຂອງການແຂ່ງຂັນກິລານີ້ ຕັ້ງຂຶ້ນ. ໜຶ່ງ ສອງ ສາມ ຂຶ້ນ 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 ຂຶ້ນໄປແລ້ວ. ປູເປົ້າດີ ປູເປົ້າດີ ຢ່າໜີ ຢ່າໜີ ຢ່າໜີ. ເອົາ ເກີດຮຽບຮ້ອຍແລ້ວ ສຳເລັດເສັດສິ້ນໄປແລ້ວ. ພິທີຕັດລິບບິ້ນປ່ອຍປູເປົ້າ ສັນຍະລັກແຫ່ງງານແຂ່ງຂັນກິລາໃນຄັ້ງນີ້. ຮຽນເຊີນນັກກິລາ ຮຽນເຊີນການນຳ ແລະ ນັກກິລາເນາະ ຍັບເຂົ້າມາເພື່ອຮ່ວມຖ່າຍຮູບ ເພື່ອເປັນທີ່ລະນຶກຕາມຄຳປະຫວັດສາດ ບານເຕະສີ່ພາກສ່ວນ ຊົມເຊີຍການແຂ່ງຂັນກິລາບານເຕະຊາຍມິດຕະພາບສີ່ພາກສ່ວນ ລະຫວ່າງແຂວງຜົ້ງສາລີ ແຂວງຊຽງຂວາງ ນະຄອນຫຼວງວຽງຈັນເຈົ້າພາບ ແລະ ແຂວງສະຫວັນນະເຂດ. ເລີ່ມຕົ້ນຕັ້ງແຕ່ມື້ນີ້ຈົນເຖິງວັນທີ 8 ກຸມພາ ປີ 2020 ເພື່ອກະກຽມຄວາມພ້ອມກ້າວເຂົ້າສູ່ຊຽງຂວາງເກມປີ 2020. ຈັດການແຂ່ງຂັນໂດຍສະຫະພັນບານເຕະນະຄອນຫຼວງວຽງຈັນ ຮ່ວມກັບພະແນກສຶກສາກິລານະຄອນຫຼວງ. ປ້າຍນະຄອນຫຼວງນະ ປ້າຍນະຄອນຫຼວງຍົກຂຶ້ນ ໃຫ້ເຫັນປ້າຍ ເຫັນຮູບປ້າຍ ແຂວງຊຽງຂວາງ ແຂວງຜົ້ງສາລີ. ຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານປະທານຄະນະ ຖືວ່າຟ້ອນມວຍລາຍລາວ ຖືວ່າມີຫຼາຍທ່າເນາະ ເລີ່ມແຕ່ທ່າທຳອິດ.